ເອົາ ມາຕິດຕາມສະຖານະການຂອງນ້ຳຕໍ່ພີ່ນ້ອງເອີຍ. ແຕ່ວ່າມື້ນີ້ຕິດຕາມການຫາປາໄປຄວບຄູ່ກັນ. ບ່ອນນີ້ກໍເປັນອີກບ່ອນໜຶ່ງເດ້ ສັງເກດເບິ່ງ ຢູ່ຈຸດນີ້ຮູ້ສຶກວ່າຈະສອງສາມມື້ແລ້ວເດ້ ຈຸດນີ້ນະ ທັງສີດເບັດທັງຫວ່ານແຫ. ດຽວມາລຸ້ນກັບເພິ່ນກ່ອນວ່າຈະໄດ້ບໍ່. ເອົາຫວ່ານລະແມ່ ຄືເຫັນຖືແຫຈໍ່ຢູ່. ໂອ້ ມີລາຍການປີ້ງຍ່າງໄປພ້ອມເດ້ນີ້ ສັງເກດເຫັນຂອນໄມ້ນີ້ເນາະ. ຈັກໂຕ ໃສ່ເບິ່ງ ຈັກໂຕຫັ້ນ? ປານິນ. ປາຫຍັງລູກ? ປານິນ. ດຶງຂຶ້ນເບິ່ງດູ. ໂອ້ ເຮັດໄປເຮັດມາກໍໄດ້ຂອງເພິ່ນຢູ່ເດ້ນີ້. ໂອ້ຍ ປານິນຕາບອດ. ເຮີ ປານິນຕາບອດ. ຫ້ວຍ ຄືວ່າຈັ່ງຊັ້ນ? ປານິນໃສຊິຕາບອດ? ເດ້. ໂອ້ ໄດ້ຫຼາຍໂຕຢູ່ເດ້ນີ້ນະ. ໃຫຍ່ເດ້ ເດ້ ເດ້ ຕາມັນບອດ. ເອີ ມັນຕັ້ງຕາຂາວໃນນັ້ນຊື່ໆ. ໂອ້ ເບິ່ງແມ່ ເດັກນ້ອຍລູກຫຼານເຂົາມາເຮັດ ເຂົາກໍຍັງໄດ້ຢູ່ເດ້. ຕາມເຫຍື່ອໃສ່ເບັດ ແລ້ວກໍໂຍນລົງນ້ຳ ແລ້ວກໍໄດ້. ຖ້າແນມວ່າໃຫ້ມັນລົງໄປໃນນ້ຳ. ດຽວມາລຸ້ນເບິ່ງແຫອັນຂອງຫົວໜ້ານີ້ຈັກບາດໜຶ່ງກ່ອນ. ລັກສະນະຂອງເພິ່ນນີ້ ເພິ່ນກໍຈະເອົາຫົວອາຫານອ່ອຍກ່ອນນະພີ່ນ້ອງ. ເພິ່ນເອົາຫົວອາຫານດຶກລົງໄປແດ່ແລ້ວເນາະ. ຫຼັງຈາກນັ້ນກໍຕ້ອງລໍ ການລໍເວລາຂອງເພິ່ນນີ້ປະມານ 3 ນາທີ. ຈວດໄປ. ເອົາ ຕິດຕາມຕອນຫ້າວອີກບາດໜຶ່ງ. ເອົາ ລຸ້ນ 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 ສອຍມັນຂຶ້ນມາ. ໂອ້ ເບິ່ງອັນນີ້ ເບິ່ງຂອງເພິ່ນ ບັກຍາວໆເລີຍ ແນວໃສ່ປາ. ໃສ່ ເອົາ ຕີນແຫຄືວ່າຍໍຂຶ້ນມາຈັ່ງຊັ້ນ. ໜຶ່ງ ໜຶ່ງ ເອີ ໜຶ່ງ ໜຶ່ງ ໜຶ່ງໂຕພີ່ນ້ອງ. ໂອ້ ໂຕປາກໍງາມຢູ່ເດ້. ໂອ້ ຕີນແຫລາວເປີດຢູ່ເນາະ. ເດ້ ໂຕປານະ ໄດ້ເລື່ອງ ໄດ້ເລື່ອງ. ໃສ່ ອັນນີ້ຂໍເບິ່ງແດ່ເດີ ໄດ້ຫຼາຍບໍ່? ຂໍເບິ່ງປາເພິ່ນກ່ອນແປັບໜຶ່ງ. ເດ້ ປາອັນນີ້ລາວ ພໍ່ລາວໃສ່ເບັດເນາະ. ເດ້ ຕຶກເບັດ. ຈຸດນີ້ກໍຍັງຢູ່ໃນເຂດທ່າງ່ອນພີ່ນ້ອງ ຢູ່ສວນຂົວຟາກນ້ຳເຄັມ. ເພິ່ນເອີ້ນວ່າຟາກນ້ຳເຄັມ. ຈຸດນີ້ກໍເປັນອີກຈຸດໜຶ່ງທີ່ຖືກຜົນກະທົບຄືກັນເດ້. ບ້ານເຮືອນປະຊາຊົນໃນຄຸ້ມບ້ານນ້ອຍ ເຖິງໜ່ວຍ 28 ນີ້ ຫຼາຍຫຼັງຄາເຮືອນ. ແລ້ວກໍຈະມີທົ່ງນາແດ່ ທາງດ້ານໜ້າທີ່ເຮົາເຫັນພຸ້ນແຫຼະ ມີຫຼາຍໄຮ່ຖືກຜົນກະທົບນ້ຳຖ້ວມ. ນອກຈາກນີ້ ດຽວເຮົາຈະພາໄປເບິ່ງຢູ່ຂົວນ້ຳເຄັມພີ່ນ້ອງ. ຂົວນ້ຳເຄັມກະຊາຍແດນລະຫວ່າງທ່າງ່ອນກັບທ່າສະຫວ່າງເນາະ ລວມກັນ. ຮູ້ສຶກວ່າມື້ນີ້ຜ່ານມາກໍວ່າເຫັນລົດຈອດເຕັມເລີຍ. ດຽວຈະມີສະຖານະການແບບໃດ ສີດເບັດບໍ ຫຼືເຮັດແນວໃດ? ດຽວຍ່າງເຂົ້າໄປເບິ່ງໃກ້ໆກ່ອນ. ໂອ້ ລົດຫຼາຍແທ້ມື້ນີ້. ມື້ນີ້ກະວັນທີ 4 ພີ່ນ້ອງ ເປັນວັນທີ 4 ຕອນແລງ. ຊົມບັນຍາກາດ ໄປເບິ່ງອັນເຂົາສີດເບັດຢູ່ຂົວກ່ອນແປັບໜຶ່ງ. ຂົວເຫັນລົດຈອດຫຼາຍຢູ່ຊັ້ນດອກ ເຂົາໄດ້ບໍ່? ເຮົາແລ່ນສາກໆມາເມື່ອກີ້ ຮູ້ສຶກວ່າຈະເຫັນແບບສີດເບັດສ່ວນຫຼາຍ ເພາະວ່າມັນເປັນຂົວ ເປັນຕາຝັ່ງຊັນເດ້ເນາະ. ເບິ່ງກ່ອນວ່າຈະມີຜູ້ຕຶກແຫ ຕຶກກະສະດຸ້ງບໍ່? ພຸ້ນນະ ນ້ຳນະພີ່ນ້ອງ ໂອ້ ຍາວຢຽດເລີຍ. ຢູ່ຕອນຊ່ວງຍາມມື້ແລງ ສ່ວນຫຼາຍເຂົາຈະມາພາລູກພາຫຼານມາຫຼິ້ນມາທ່ຽວ ມາເບິ່ງນ້ຳ. ບາງຄົນກໍຖືໂອກາດຊື້ປາ ຄັນມີຜູ້ຂາຍກໍຊື້ປາໄປກິນໄດ້ລາຄາຖືກໆ. ເດ້ ປ້າຍເພິ່ນບອກນີ້ ຂົວນ້ຳເຄັມເນາະ ຈຸດນີ້ ນ້ຳໂຄນນ້ຳເຄັມ. ໂອ້ ແຕ່ລະຄົນມານີ້ເບັດເຕັມເລີຍເນາະ ສັ່ງຫຼັງເລີຍ ຜູ້ໜຶ່ງນີ້ສີ່ຫ້າຫຼັງພຸ້ນແຫຼະ. ດຽວເຮົາເບິ່ງຈຸດນີ້ກ່ອນ. ໂອ້ ຢູ່ທາງດ້ານລຸ່ມກໍມີເດ້ ເຮັດເປັນຊຸມ. ອັນນີ້ກໍປະເພດເບັດເນາະ ປະເພດສີດເບັດ. ດຽວເຮົາໄປເບິ່ງອີກທາງດ້ານພຸ້ນສຸດໆພຸ້ນກ່ອນ. ບັນຍາກາດດີພີ່ນ້ອງ ຕອນແລງ ມາກໍມາຕອນແລງ ມັນຈະຈັ່ງບໍ່ຮ້ອນ. ກໍຍັງບໍ່ແນ່ໃຈ ສະພາວະສະຖານະການຂອງນ້ຳນີ້ຈະຢູ່ດົນປານໃດ ຍັງບໍ່ແນ່ໃຈ. ມັນຈະລົງງ່າຍບໍ່ ວ່າຊັ້ນຕໍ່ໄປ. ໂອ້ ຕຶກແບບນີ້ເລີຍ ດິ່ງພະສຸທາເລີຍ. ລັກສະນະການຕິດເບັດ ສະແດງວ່າເພິ່ນກໍຊິໄດ້ເນາະ ເພິ່ນຈັ່ງຢູ່. ຖ້າຫາກວ່າບໍ່ໄດ້ນີ້ ເພິ່ນຄືຊິຍ້າຍໄປຈຸດໃໝ່ກັນແລ້ວເນາະ. ສຳລັບແຕ່ລະຄົນທີ່ມາ ອຸປະກອນກຽມພ້ອມຮຽບຮ້ອຍ ນ້ຳດື່ມ ອາຫານການກິນຄົບ. ໂອ້ ຢູ່ທາງໂຊນເບື້ອງນີ້ນີ້ ກາງເຕັນເລີຍ ຄັນຮົ່ມມາ ແນວຢູ່ແນວກິນມາ ເຫຼົ້າເບຍມາຄົບ. ກັບຮົ່ມໄມ້ເຢັນໆນີ້ ຢູ່ໄດ້ເປັນມື້ພຸ້ນແຫຼະ ຈຸດໆນີ້ເນາະ. ໂອ້ ນີ້ໄດ້ຢູ່ໄດ້ຫັ້ນພີ່ນ້ອງ ຢູ່ໃນຍາງຂອງເພິ່ນນະ ປານິນ. ໂອ້ ຫຼາຍຢູ່ເດ້ຫະ ຫຼາຍສິບຢູ່. ລັກສະນະການຫາກໍຄືຊິດເບັດ. ໂອ້ ຕອນແລງຄົນເລີ່ມຈະໜາແໜ້ນແລ້ວເດ້ພີ່ນ້ອງ. ສ່ວນຫຼາຍເຂົາຈະມາຕອນແລງແບບນີ້ແຫຼະ ເພາະວ່າມັນບໍ່ຮ້ອນເດ້. ຫຼາຍຄົນກໍມາທ່ຽວຊົມ. ທາງດ້ານໜ້າທີ່ລົດແລ່ນໄປນີ້ ຄືເຂົ້າໄປເຂດທ່າສະຫວ່າງທ່າງ່ອນເນາະ ເຂົ້າໄປບ້ານທ່າງ່ອນ. ສ່ວນໄປທາງດ້ານນີ້ກໍຈະເປັນເຂດດົງບອງ ໜອງຍາວ ນາຄູນ ຫຼືວ່າອອກທາງເສັ້ນ 13 ໃຕ້ໄດ້ ສາມາດອອກ 13 ເໜືອ ໂອ້ຍ ບໍ່ແມ່ນໃຕ້ເນາະ. ອອກໄປຫາເສັ້ນທາງ 13 ເໜືອໄດ້ເນາະ ສຳລັບທາງເສັ້ນນີ້ ອອກໄປຫາບ້ານນາຄູນນ້ອຍ. ນອກຈາກນີ້ເພິ່ນກໍຍັງມີຂາຍກ່ຽວກັບຂອງກັບແກ້ມຂົບຄ້ຽວກໍຍັງມີເດ້ພີ່ນ້ອງ ຈຸດໆນີ້ນີ້. ຈຸດນີ້ເພິ່ນຈະຂາຍກ່ຽວກັບປີ້ງ ກ່ຽວກັບປີ້ງ ກ່ຽວກັບຍ່າງ. ໂອ້ ເຈົ້າຂອງຮ້ານກິນເອງໄປນຳຫວາ. ກ່ຽວກັບປີ້ງເອັນເນາະ ຫົວໃຈຕ່າງໆ ປີ້ງໄສ້. ໂອ້ ບັນຍາກາດດີ. ຖ້າວ່າທ່ານໃດມາກະເອົາເບຍມາພ້ອມເດີ ຫຼືວ່າຢູ່ນີ້ເພິ່ນກໍມີເບຍພ້ອມບໍ່ຈັກນີ້ເນາະ. ມີແທ້ເດ້. ມາກິນລົມຊົມວິວ ແລ້ວກະກິນ ມີກັບແກ້ມເຄື່ອງດື່ມໃຫ້ຄົບເລີຍ ວ່າຊັ້ນຕໍ່ໄປ. ໂອ້ ດ້ານນີ້ຢາກສູ້ແສງ ຮູ້ສຶກວ່າຈະມີທຸກສົ້ນຂົວເລີຍເດ້ນີ້ ຜູ້ທີ່ວ່ານັ່ງຕຶກເບັດເນາະ. ໂອ້ ນ້ຳອີ່ພໍ່ອີ່ແມ່ ຈັກຊິລົງງ່າຍສ່ຳບໍ່ນໍ. ຄັນໄດ້ຂຶ້ນແລ້ວນີ້ກະຢາກຍາກເດ້ ຈົວເພິ່ນຊິລົງນີ້ນະ. ເບິ່ງຄັນເບັດຂອງເພິ່ນພີ່ນ້ອງ. ໂອ້ ໃສໆ ໂອ້ ເບິ່ງ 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 ຕວດ ຕວດ ຕວດ. ດຽວເບິ່ງຂອງເຈົ້ານີ້ກ່ອນພີ່ນ້ອງ. ປາໂທ້ ປາຫຍັງຕົວໃຫຍ່ແທ້ ປານິນແນ່ເນາະ. ໂອ້ ພໍດີບັງເອີນມາເຈີ. ເອົາ ເບິ່ງກ່ອນພຸ້ນນາ ເບິ່ງວິທີການເອົາຂຶ້ນຂອງເພິ່ນກ່ອນພີ່ນ້ອງ. ໃສ່ກະຕ່ອງຕັກ ປັບ ລຽບຮ້ອຍ. ໄອ້ຢະ ໂອ້ ໃຫຍ່ຫຼາຍ. ໂອ້ ຖືກຢູ່ເລື້ອຍ ສຳພອງລາວຢູ່ໄດ້ໝົດມື້ພີ່ນ້ອງເອີຍ. ປານິນມີໂຕງາມໆເວີຍ ບໍ່ 7-8 ຂີດກໍລຸ້ນບັກກິໂລພຸ້ນແຫຼະ ເມື່ອກີ້ນີ້ນະ. ສຳພອງລາວຢູ່ກັນຍາວເລີຍຈຸດນີ້. ເອົາ ຜູ້ໃດຍັງຢູ່ໃກ້ຢູ່ໄກກໍ ຖ້າຫາກວ່າມາໃນເວລານີ້ກໍຍັງທັນເດີພີ່ນ້ອງເອີຍ. ຄິດວ່າສະຖານະການຂອງນ້ຳນີ້ອາດຈະຢູ່ຫຼາຍມື້ ຈະຢູ່ຫຼາຍມື້ຢູ່. ຜູ້ໃດຍັງທັນຄລິບນີ້ກໍສາມາດມາຫາຢູ່ຫາກິນ ຫຼືວ່າມັກຊິດເບັດຊິມາໄດ້. ດຽວໄປເບິ່ງຈຸດນີ້ອີກກ່ອນ. ໂອ້ ໃຄແຕ່ວ່າຊ່ວງແລງນີ້ແດດບົດແດ່. ອ້ ອັນໃດນີ້ ກຳລັງມາຫວານີ້ ປັດໂທ້ ເບັດເຕັມເລີຍເນາະ. ປາກິນມັນຢູ່ເທິງພຸ້ນນະ. ເອົາແລ້ວ ເຕັມ. ສະແດງວ່າມາແດ່ແລ້ວແມ່ນບໍ່ ມື້ວານນີ້ແມ່ນບໍ່? 25 ໂລ. ຈັ່ງໄດ້ຮູ້ 25 ໂລ. ປັດໂທ້ ປານິນນີ້ຫວາ ຫຼືປາດຸກ? ປານິນຫຼືປາດຸກ? ນີ້ ປາດ ເບິ່ງເບັດເພິ່ນນະ. ເຂົາເຈົ້າເມືອກ່ອນ ອາຊີບ ປາກິນນີ້ນະ. ແມ່ນຊະບໍ່? ກິນຕອນແລງຫວາ? ຫ້ວຍ ຫຼືວ່າມັນກິນຊຸຍາມ ແຕ່ວ່າຜູ້ໃດເຂົາກໍໄດ້ໄປແດ່ແລ້ວເດ້ລະ. ຈຸດນີ້ບໍ່ມີຄົນຢູ່. ປຶດ ອາຊີບແທ້ໆແຫຼະພີ່ນ້ອງເອີຍ ຜູ້ມັກສີດເບັດ ມີທັງເບັດຄັນຍາວ ແລ້ວກໍເບັດເປັນດິ້ວໄມ້ອີກເນາະ ເປັນມັດເປັນມັດເລີຍ ມີຮອດສຽມ ມີຮອດມີດ ເພື່ອຢາກກົ່ນຂີ້ກະເດືອນແດ່ມັ້ງນີ້ ສຳລັບຂອງເຈົ້ານີ້ນີ້. ໂອ້ ສຸດຍອດ ສຸດຍອດ. ໄປໃສ່ມອງໄວ້ຢູ່ຫວາ? ໂຕແຕ່ມື້ວານຫັ້ນຕິ? ແຕ່ມື້ວານພຸ້ນບໍ່? ຫຼືວ່າບ່ອນເກົ່າ ບ່ອນໃໝ່? ບ່ອນເກົ່າຫັ້ນແຫຼະ. ກຳລັງຊິລົງໄປຢາມມັນບໍ່ນີ້ນະ? ໂອ້ ພໍດີ ດຽວຊິລົງໄປເບິ່ງນຳ. ແຕ່ວ່າມື້ນີ້ຮູ້ສຶກວ່ານ້ຳຂະຫຍັບຂຶ້ນເດ້ ແມ່ນບໍ່? ເດ້ ເດ້ ປະມານ 10 ເຊັນ ຫຼື 20 ເຊັນພຸ້ນບໍ່ຈັກນີ້ນະ. ຮອດບໍ່? ປະມານນັ້ນ ປະມານ 10 ເຊັນ. ເບິ່ງຫຼັກໄຟໂຕເຮົາຈອດມື້ວານນີ້ຍັງເຫັນຢູ່ ບ່ອນຕໍໝໍຫຼັກໄຟຫັ້ນນະ. ໂອ້ ຕິດຕາມແລະສະຖານະການຂອງນ້ຳອີກທີໜຶ່ງພີ່ນ້ອງ ຮູ້ສຶກວ່າຈະຂະຫຍັບໂຕຂຶ້ນອີກເນາະ. ມື້ນີ້ກໍເປັນວັນທີ 4 ລະດັບນ້ຳຍັງບໍ່ລົດລະ ໃນເວລານີ້ກໍໄດ້ ຍັງເພີ່ມຂຶ້ນມາຕິກໆຢູ່. ດຽວນີ້ອຸປະກອນການ ມື້ນີ້ອັບເດດກ່ຽວກັບການຫາປາ. ດຽວມື້ນີ້ເຮົາຈະໄປຕິດຕາມເບິ່ງກັບອັນສະຫາຍນ້ອຍ ວ່າເພິ່ນຊິຢາມມອງໄດ້ຫຼາຍສ່ຳໃດ. ດຽວເຮົາຈະໄປເບິ່ງຕິດຕາມກັບເພິ່ນອີກເທື່ອໜຶ່ງ ການຫາປາໃນຊ່ວງໂອກາດ ໃນຊ່ວງເວລານ້ຳຂຶ້ນ. ໂອ້ ມີມອງມາເພີ່ມອີກແມ່ນບໍ່? ມີມອງມາເພີ່ມອີກ. ເອົາ ເບິ່ງມາລຸ້ນນຳກັນວ່າ ຊຸດນີ້ຈະຫຼາຍບໍ່? ຈະໄດ້ເຕັມຊາມບໍ່? ມື້ວານນີ້ໄດ້ຈັກໝື່ນ? ມື້ວານນີ້ໄດ້ສາມສີ່ໝື່ນແຫຼະ. ປັດໂທ້ ສາມສີ່ໝື່ນ. ມື້ເຊົ້ານີ້ 40 ປາຍໂລ. ມື້ເຊົ້ານີ້ກໍມາຮອບໜຶ່ງແລ້ວແມ່ນບໍ່? ດຽວເຮົາມາເບິ່ງຕອນແລງບາດນີ້ເນາະ ຈະຖືກບໍ່? ຕາມບໍ່ຖືກລະ ປາມັນຍ້າຍໝ່ອງ ຍ້າຍໝ່ອງລະ. ນ້ຳມັນຈານ ນ້ຳມັນຫຼາຍ. ໂອ້ ແມ່ນ ເພາະວ່ານ້ຳ ຂ້ອຍສັງເກດເຫັນນ້ຳນີ້ເພີ່ມເດ້ນີ້ ນ້ຳມັນໄປຫຼາຍ ໄປກວ້າງແລ້ວກໍປາໄປນຳນ້ຳເນາະ. ແມ່ນ ປາຢາກຈານໄປເດ້. ອີກທີມໜຶ່ງເພິ່ນກະເຝົ້າລະວັງປາເດ້ຫັ້ນ ບໍ່ແມ່ນເຝົ້າລະວັງນ້ຳ. ເຝົ້າລະວັງປາພີ່ນ້ອງ ແຫຈໍຕຽມເລີຍ. ສ່ວນຫຼາຍກໍມີແຕ່ແຫກັບມອງ. ຢູ່ໃສ? ເຂົາຈອດຢູ່ຫັ້ນຫວາ? ເພິ່ນວ່າມີເຮືອທີມ ເຂົາມາສະແຕນບາຍ ມາເຝົ້າລະວັງໄພ. ດຽວເຮົາຈັ່ງເຂົ້າໄປເບິ່ງເຮືອຂອງເພິ່ນ. ດຽວໄປເບິ່ງທາງສະຫາຍຢາມມອງກ່ອນ ມື້ນີ້ຈະໄດ້ຫຼາຍສ່ຳໃດ. ເອົາບັນຍາກາດການຫາປາໃຫ້ພີ່ນ້ອງໄດ້ຕິດຕາມຮັບຊົມອີກພີ່ນ້ອງ. ກໍຢູ່ໃນພື້ນທີ່ຂອງເຂດບ້ານທ່າສະຫວ່າງເນາະ ບ້ານທ່າສະຫວ່າງ ທ່າງ່ອນຄືເກົ່າ. ຄລິບວິດີໂອນີ້ນະ ອັບເດດສະຖານະການຂອງນ້ຳໄປ ແລ້ວກະຄວບຄູ່ກັບການຫາປາ ເພາະວ່າຮູ້ສຶກວ່າມື້ນີ້ນ້ຳຈະຂຶ້ນ. ເຮົາຈື່ຫຼັກໄຟໂຕນີ້ໄດ້ນີ້ ນີ້ ຕີນຫຼັກໄຟນີ້ນະ. ໂອ້ 15 ເຊັນ ຂຶ້ນປະມານ 15 ເຊັນ ເພາະວ່າມື້ວານນີ້ມັນເຫັນດິນຈຸດນີ້ຢູ່ເດ້ ຍັງເຫັນດິນຢູ່ເດ້. ມາມື້ນີ້ລະບໍ່ເຫັນລະ ດິນໂນນດິນຫາຍ ປະມານ 15 ເຊັນພີ່ນ້ອງ. ສຳລັບວັນທີ 4 ເດືອນຕຸລາ ປີ 2025 ສະຖານະການຂອງນ້ຳຍັງບໍ່ທັນໄດ້ລົດລະເດ້ ໃນເວລານີ້ກໍໄດ້. ໃສ່ມອງໄປນຳເນາະ. ອ້າວ ມາເຖິງຈຸດທີ່ວ່າມອງເພິ່ນຢູ່ແລ້ວເນາະ. ຕອນນີ້ກຳລັງເລີ່ມໄລ່ໄປແຕ່ລະຈຸດ ແຕ່ລະຈຸດ ມາລຸ້ນກັນເບິ່ງ ມື້ນີ້ຈະຖືກບໍ່ ຊ່ວງຕອນແລງວັນທີ 4 ເດີພີ່ນ້ອງ. ໂຕຈົ່ງໄວ້ແດ່ກໍມີແມ່ນບໍ່? ບໍ່ໄດ້ເອົາເມືອແມ່ນບໍ່? ດຽວເບິ່ງນີ້ກ່ອນ ໃຫ້ເພິ່ນຢາມໄປທາງໜ້າ. ເພິ່ນເອົາປາໄວ້ເປັນຍ່າງໄວ້ກໍມີພີ່ນ້ອງ. ຢູ່ໃສລະ? ຈັກໂຕ? ໂອ້ ປານິນຫວາ? ໂອ້ ປານິນໂຕບັກໃຫຍ່. ປານິນ ແລ້ວກະປາດຸກ ປາດຸກສອງໂຕ. ໂອ້ ປານິນໃຫຍ່ເດ້. ເຮົາປະໄວ້ປະຈຳຢູ່ນີ້ເລີຍ. ເປັນຫຍັງບ່າວ ໃສ່ເບັດຫວາ ໄດ້ບໍ່? ໂອ້ ປາດຸກກັນວ່າຫັ້ນ ໃສ່ເບັດປອມ. ໃສ່ເບັດປອມກໍຍັງຖືກ. ໄດ້ຈັກໂຕລະຫັ້ນນະ? ໄດ້ສີ່ໂຕ. ສີ່ໂຕ ບໍ່ແມ່ນໂຕນ້ອຍໆເດ້ພີ່ນ້ອງ ໂຕໃຫຍ່ເດ້. ໂອ້ ໃສ່ເບັດປອມກໍຖືກ. ຍ່າງນຳບໍ່ທັນ ເພິ່ນປົດໂຕໜຶ່ງແລ້ວວ່າຊັ້ນ. ໄດ້ໜຶ່ງຕົວຜ່ານໄປ ຫຼືບໍ່ໄດ້ເຫັນປາຊ້ຳພີ່ນ້ອງເອີຍ. ເພິ່ນຊິໄປລົງຈຸດທີ່ວ່ານ້ຳເລິກພຽງຄໍພຸ້ນວ່າຊັ້ນເດ ກໍເລີຍບໍ່ໄດ້ໄປນຳເພິ່ນ. ເຮົາຊິໄປບໍ່ໄດ້ ນ້ຳເລິກແຮງຫຼາຍ. ໂອ້ ເພິ່ນກຳລັງເອົາເຮືອລົງມາເພີ່ມ. ກຳລັງເອົາລົງທ່າ ໄປຫາປາ ຫຼືວ່າຊິໄປເລາະຫຼິ້ນ ບໍ່ແນ່ໃຈ. ໂອ້ ຈຸດນີ້ພີ່ນ້ອງ ເພິ່ນເອົາລົດມາລວມກັນໄວ້ ລົດລວມກັນໄວ້ຈຸດນີ້ເລີຍ ເພາະວ່າມີເຮືອນຫຼາຍຫຼັງເດ້ເນາະ ຖືກຜົນກະທົບຈຸດນີ້ນະ. ໂອ້ ຖ້າຫາກວ່ານ້ຳຍັງເພີ່ມລະດັບຂຶ້ນໄປເລື້ອຍໆນີ້ ກະຖືວ່າອັນຕະລາຍສົມຄວນພີ່ນ້ອງ ສຳລັບຈຸດນີ້ກໍໄດ້. ເອົາ ໄປໃສນີ້ ຫາປາຫວາ? ຈັ່ງໃດ ໃສມອງ? ໄປນຳຄົນ. ໄປນຳຄົນ. ເອົ້າ ຄົນຢູ່ໃສລະ? ຢູ່ບ່ອນໃສ່ເບັດ. ໄປຮັບຄົນມາຂຶ້ນຕາຝັ່ງ ຢູ່ໃນພື້ນທີ່ຂອງບ້ານທັດສະຫວ່າງ ເຂດທ່າງ່ອນພີ່ນ້ອງ. ຈຸດເກົ່າຈຸດເດີມ. ຈຸດນີ້ເພິ່ນຈະມີໜ່ວຍງານຕຽມສະແຕນບາຍເນາະ, ຈະມີເຮືອໄວ້ຄອຍອຳນວຍຄວາມສະດວກເວລາເກີດເຫດສຸກເສີນ ນ້ຳຂຶ້ນແບບ ฉัບພລັນໄວວາແບບນີ້ນະ, ເພິ່ນຈະມີທີມງານມາຄອຍເຝົ້າລະວັງຕະຫຼອດ 24 ຊົ່ວໂມງເນາະ. ເມື່ອກີ້ນີ້ເຮົາສອບຖາມເພິ່ນ ແຕ່ວ່າເບິ່ງກ່ອນນີ້ເດ້ ເຮືອຂອງເພິ່ນເນາະ. ຄະນະກຳມະການຄຸ້ມຄອງໄພພິບັດ ເພິ່ນວ່າມາຈາກກົມກອງກັບມາຈາກຄ້າຍທະຫານພີ່ນ້ອງ ມາ, ແຕ່ວ່າເຮົາບໍ່ແນ່ໃຈ ບໍ່ໄດ້ຖາມເພິ່ນມາຈາກຄ້າຍໃດເນາະ. ເປັນພາກສ່ວນຂອງທາງກົມກອງເພິ່ນມາຄອຍອຳນວຍຄວາມສະດວກໃຫ້ແກ່ບ້ານເຮືອນປະຊາຊົນ ທີ່ວ່າເຮືອນຫຼັງໃດທີ່ວ່າຕ້ອງການຄວາມຊ່ວຍເຫຼືອ ຢາກຍ້າຍສິ່ງຍ້າຍຂອງຂຶ້ນ ເພາະວ່ານ້ຳມັນຂຶ້ນມາຍັງຢູ່ຕໍ່ເນື່ອງເດ້ເນາະ, ເພິ່ນກະພ້ອມທີ່ຈະອຳນວຍຄວາມສະດວກໃຫ້ປະຊາຊົນແຕ່ລະຫຼັງຄາເຮືອນທີ່ວ່າຕ້ອງການຍ້າຍສິ່ງຂອງຂຶ້ນທີ່ສູງຫັ້ນລະເນາະ. ເພິ່ນຈະຕຽມສະແຕນບາຍໄວ້ຕະຫຼອດ 24 ຊົ່ວໂມງ. ສຳລັບຈຸດນີ້ ເພິ່ນຈະກາງເຕັນໄວ້ຈຸດນີ້ເລີຍ ຮັກສາການລະວັງໄພພິບັດຈາກນ້ຳຖ້ວມຫັ້ນລະເນາະ. ປະເພດລົດຍົນເນາະ ຕ່າງໆ ລົດໃຫຍ່ ເພິ່ນກໍຈະຫຍັບຂຶ້ນໄປເລື້ອຍໆ ຕາມລະດັບນ້ຳຂຶ້ນ. ນ້ຳຂຶ້ນຮອດໃສກໍຫຍັບໄປຮອດນັ້ນເລີຍເນາະ, ເພາະວ່າເພິ່ນກໍໄດ້ເຝົ້າລະວັງຢູ່ຕະຫຼອດ 24 ຊົ່ວໂມງ. ຫຼັງຈາກນີ້ເຮົາຈະຕິດຕາມ ແລະ ອັບເດດສະຖານະການຂອງນ້ຳໃນປັດຈຸບັນໃຫ້ທຸກທ່ານໄດ້ຮັບຮູ້ເປັນແຕ່ລະມື້ແຕ່ລະມື້ໄປເນາະ ວ່າມັນຈະຂຶ້ນ ຫຼື ມັນຈະລົງໃນເວລາໃດເນາະ. ສຳລັບຢູ່ຂອບເຂດເມືອງໄຊທານີເນາະ ຂຶ້ນຢູ່ກັບບ້ານທັດສະຫວ່າງ ເຂດທ່າງ່ອນ. ໂອ້ ໃຄແຕ່ວ່າລົດຄັນນັ້ນເພິ່ນສູງເນາະ, ກຳລັງເອົາລົດຂຶ້ນ ເພື່ອຈະນຳລົດຂຶ້ນໄປໄວ້ຈຸດທີ່ມັນສູງ. ກຳລັງແລ່ນອອກຈາກເຮືອນມາພໍດີ. ລົດສູງແນວນີ້ກະຄິດວ່າບໍ່ໜ້າຈະມີບັນຫາດອກ, ແຕ່ວ່າກະໄດ້ລະວັງຄືກັນແຫຼະ ເພາະວ່າໃນຕໍ່ໜ້າມັນຈະຂຶ້ນແຮງເດ້. ກະເອົາຂຶ້ນໄວ້ທີ່ສູງດີກວ່າ. ພຸ້ນແຫຼະ ໄປລວມຕົວກັນກັບໝູ່ຢູ່ທາງເທິງພຸ້ນແຫຼະ, ຫຼາຍຄັນຢູ່ທາງເທິງພຸ້ນ. ໂອ້ ຈຸດນີ້ກໍອີກຈຸດໜຶ່ງ, ດຽວເຮົາໄປເບິ່ງກ່ອນ ທາງດ້ານໜ້າເພິ່ນມີຈັກຫຼັງຄາເຮືອນ ຈະຖ້ວມເລິກສ່ຳໃດ. ເຮົາຊິຍ່າງໄປຕາມທາງເດີມ. ໂອ້ ລົດຈັກເດ້ ລົດຈັກເພິ່ນກໍຈອດໄວ້ ໄດ້ແຕ່ສ່ຳນີ້ແຫຼະ. ເພາະລົງໄປອີກກະນ້ຳຈະເລີ່ມຫຼາຍແລ້ວເດ້. ບໍ່ມີເຮືອດອກພີ່ນ້ອງເອີຍ ເຮົາກໍໄດ້ຍ່າງລຸຍຕີນເປົ່າມາເລີຍ. ຍ່າງໄປໄດ້ສ່ຳທີ່ຍ່າງໄດ້ຫັ້ນລະຫວາ. ຄັນນ້ຳເລິກຫຼາຍນີ້ກໍຖອຍຫຼັງຄືກັນເດ້. ຖ້າຫາກວ່າເປັນລົດສູງໆ ຈັ່ງຊີ້ນີ້ກໍບໍ່ມີບັນຫາເນາະ ມັນພໍແລ່ນໄດ້ຢູ່. ນ້ຳຕອນນີ້ກໍປະມານພຽງຫົວເຂົ່ານີ້ແຫຼະ ເຮົາຍ່າງລຸຍໃນເວລານີ້ກໍໄດ້. ຢູ່ນີ້ມັນຢູ່ໃກ້ຫ້ວຍໜ້ອຍໜຶ່ງເດ້ ຫຼາຍຫຼັງຄາເຮືອນຄືກັນ ມາໃນຈຸດນີ້ນີ້ເນາະ. ຢູ່ໃສ? ຄືວ່າໃສ່ກະແຈນີ້ແຫຼະ. ໃສ່ກະແຈ ນີ້ນະ ນີ້ນະ ນີ້ນະ. ໃຫ້ໄຂໃຫ້. ໂອ້ ຈົນພຽງເລີຍເນາະ. ເພິ່ນເປ້ເຄື່ອງມາຫຼາຍ ໄຂປະຕູກັນໃຫ້ເພິ່ນ. ຫະ? ໄດ້ສັງເກດຄັນໄດຫັ້ນແມ່ນບໍ່? ໂດຍ. ຢ້ານອັນນີ້ຫຼົ່ນ ເອົາຊິຖືກນ້ຳ. ໂອເຄເດີ. ກໍລຳບາກຢູ່ເດ້ເນາະ ເວລາໄປຊື້ເຄື່ອງຊື້ຂອງກໍໄດ້ແບກ ແມ່ນ ລຸຍນ້ຳແບບນີ້ແຫຼະ. ແມ່ນ ລຳບາກ. ເອົາ ອົດທົນໄປອີກ ເບິ່ງກ່ອນວ່າຈະຂຶ້ນມາອີກສ່ຳໃດ. ແຕ່ກໍພໍ ກໍພາວະນາໃຫ້ມັນລົງໄວໆຫັ້ນລະຫວາ. ພາວະນາໃຫ້ລົງ. ແມ່ນ. ຢູ່ຜູ້ດຽວກໍແຮ່ງຢ້ານ. ຫວາ ມັນ ໂດຍ ຜົນກະທົບແບບນີ້ນີ້ເດືອດຮ້ອນແທ້ໆເລີຍພີ່ນ້ອງເອີຍ ຜົນເສຍຫາຍກັນຫຼາຍ. ເອີຍ ນີ້ ເຮົາຍ່າງມາຈຸດນີ້ນີ້ກໍເລີ່ມເລິກ ເລີ່ມເລິກຂຶ້ນແລ້ວເດ້. ໂອ້ໂຫ ຕົ້ນບັກຫຸ່ງຄືຊິຢູ່ບໍ່ໄດ້ລະ ຫ່ຽວແລ້ວເດ້. ຕົ້ນບັກຫຸ່ງເພິ່ນກໍໄດ້. ໂອ້ຍ ພີ່ນ້ອງເອີຍ ເສຍຫາຍຫຼາຍ. ແລ້ວກໍເວລາມັນໄດ້ຂຶ້ນແບບນີ້ນີ້ ເວລາລົງຫັ້ນລົງຍາກໆເດ້ພີ່ນ້ອງ ປະເພດນ້ຳຖ້ວມນີ້ນະ. ລຳບາກ ອົດທົນໄປນຳກັນພີ່ນ້ອງເອີຍ ສູ້ໆ ໃຫ້ມັນຜ່ານພົ້ນວິກິດນີ້ໄປໃຫ້ໄດ້. ເພິ່ນບອກວ່ານ້ຳຍັງຂຶ້ນຕໍ່ເນື່ອງວ່າຊັ້ນເດ້ ເພິ່ນສັງເກດຫົວຄັນໄດເພິ່ນ ຄັນໄດແຕ່ລະຂັ້ນ ແຕ່ລະຂັ້ນ ເວລາມັນຂຶ້ນມາລົງແລ້ວ ເພິ່ນກໍຈະສັງເກດໄດ້ງ່າຍເນາະ ໂດຍທີ່ສັງເກດຂັ້ນຄັນໄດ. ໂອ້ ຜູ້ໃດມັກລ້າງລົດພີ່ນ້ອງ ຫຼາຍຄົນເດ້ ຫຼາຍຄັນ ລົດເພິ່ນເປື້ອນ ເພິ່ນກໍແລ່ນມາຈຸດນີ້ເລີຍ ເພາະວ່າມັນເປັນພື້ນຊີມັງເດ້ເນາະ ມັນເປັນພື້ນເທຄອນກຣີດ ເປັນທາງເລີຍ ເປັນທາງລົງຍາວໄປພຸ້ນແຫຼະ. ໂອ້ ຫຼາຍຄົນເອົາລົດມາລ້າງຈຸດນີ້ ແລ່ນໄປແລ່ນມາ ລົດຫຼອນເລີຍແຫຼະ ລົດເປື້ອນໆນີ້ນະ. ໄດ້ຫຼາຍຫວາ? ໂອ້ ໂຕໃຫຍ່ແທ້ ປັດຕິດໂທ. ເອົາ ໂອ້ ໄດ້ຫຼາຍ ໄດ້ຫຼາຍ ນີ້ເດ້ໂຕໃຫຍ່. ໂອ້ ເສຍດາຍ ມັນລະຕາຍກ່ອນເນາະ. ໂອ້ຍ ບໍ່ທົນ ບໍ່ທົນນະ. ອັນນີ້ປາມັນຖືກຫຍັງ? ຖືກລອບ. ໂອ້ ສຳພໍເລີຍເນາະ ມັນຕາຍ ເພາະວ່າມັນ ຄັນເຮົາພະຍາຍາມຊ້າແລ້ວມັນຕາຍເນາະ. ໂອ້ ໄດ້ຫຼາຍ ຖືກລອບ. ອໍ ປາເພິ່ນພີ່ນ້ອງເອີຍ ໂຕບັກໃຫຍ່ ແຕ່ວ່າເສຍ ແຕ່ວ່າມັນຕາຍ ລາວປະໄວ້ດົນໂພດ ມັນເລີຍອັນນັ້ນ ຕາຍ ຕິດຫຼອດ ມັນຂຶ້ນຫາຍໃຈບໍ່ໄດ້ເດ້ ໄດ້ຕາຍຊ້ຳ. ໂອ້ ທະເລລາວ ເອົາບັນຍາກາດທະເລລາວມາໃຫ້ເບິ່ງອີກມື້ໜຶ່ງພີ່ນ້ອງ. ເອົາ ຈວດ ຫວ່ານແຫຢູ່ພຸ້ນກໍມີ. ໂອ້ ລຸຍນ້ຳຫວ່ານແຫ ບັນຍາກາດຕອນແລງຄືກັນ. ລ້າງລົດລ້າງລານີ້ສະບາຍແລ້ວ ມັນເປັນພື້ນປູນເນາະ ພື້ນປູນ ພື້ນທາງຄອນກຣີດສຳລັບຈຸດໆນີ້ເນາະ. ເອີຍ ບໍ່ຢາກເມືອລະ ເດັກນ້ອຍນີ້ມັກແຮງກັບນ້ຳນີ້. ໄປແມ ບໍ່ເມືອຫວາ ພໍ່ເຈົ້າຊິເມືອແລ້ວ. ເອົ້າ ໝາກໍພໍໝາບາດນີ້ ໄປຂຶ້ນ ໝາກໍຍັງຢາກຫຼິ້ນນ້ຳເນາະ. ມັນເປັນພື້ນອັນນັ້ນເດ້ ພື້ນລຽບ ກວ້າງເຕີບເດ້ ທາງເພິ່ນປະມານ 10 ແມັດພຸ້ນແຫຼະພີ່ນ້ອງເອີຍ ທາງກວ້າງເພິ່ນ ເລນລະ 5 ແມັດເນາະ. ເດັກນ້ອຍມັກປານຫຍັງ ລ້າງລົດລ້າງລາພີ່ນ້ອງເອີຍ. ຜູ້ໃດລົດເປື້ອນແລ່ນມາໂລດເດີ ແລ່ນລົງແລ່ນເຂົ້າໄປເຂົ້າມານີ້ ຫຼອນໂລດນີ້ນະ. ເອີ ໄປໃສ່ມອງໄວ້ ແມ່ນລະ ຫວ່ານແຫໄປນຳ ເດ້ ໄດ້ຢູ່ໂຕໜຶ່ງສອງໂຕ. ໂອ້ ນີ້ ແບບນີ້ແມ່ຈັ່ງອັນ ໂອ້ ໄດ້ປຸ້ນແລ້ວນີ້ນະ ສົດໆ ແບບຊີ້ເນາະ ຈັ່ງຄັກອ່ະ. ເມຍບໍ່ດ່າແລ້ວ. ເຮັດຈັ່ງໃດ ຊິດເບັດເນາະ. ໂອ້ ຊິດເບັດນີ້ຈະໄດ້ດີເວີຍ ໄດ້ຫຼາຍ ໄດ້ຫຼາຍ. ເອີ ນັ້ນແຫຼະ ເມື່ອວານນີ້ ໂຕໃຫຍ່ນະ. ກຳລັງຍ້າຍຂຶ້ນໄວ້ບ່ອນສູງ ເອີ ເຮືອນນ້ຳ ເຮືອນຖືກນ້ຳຖ້ວມ ເປັດໄກ່ກໍຕ້ອງໄດ້ຍ້າຍຂຶ້ນໄປນຳ. ໄປ ເອົາລົງຕີມອງນະ ຢູ່ໃສມອງນະ? ໄປທາງໃດ? ເອົາລົງ. ຫຼາຍຄົນມັກຊົມວິວງາມໆ ເຂົາ ເພິ່ນຈະມາຈຸດນີ້ເນາະ ເພິ່ນຈະມາເບິ່ງມາຫຼິ້ນໃນຈຸດນີ້ເດ້ ມັນງາມເດ້ ປານທະເລເລີຍແຫຼະ. ສຳລັບຊ່ວງທ້າຍຄລິບນີ້ ເຮົາກໍຈະເອົາບັນຍາກາດຢູ່ທາງຂົວນ້ຳເຄັມ ໃຫ້ທຸກທ່ານໄດ້ຮັບຊົມເນາະ. ຄລິບວິດີໂອນີ້ຈົບພຽງເທົ່ານີ້. ຮູ້ສຶກວ່າຄົນຈະເບົາບາງແດ່ແລ້ວເນາະ ຕອນຄ້າຍແລງຫົວຄ່ຳ. ກໍຂໍຂອບໃຈທຸກທ່ານທີ່ໃຫ້ການຮັບຊົມເນາະ ພີ່ນ້ອງເອີຍ. ເອົາໄວ້ເຈີກັນໃນຄລິບຕໍ່ໄປ ກ່ຽວກັບສະຖານະການນ້ຳຖ້ວມ ຫຼືວ່າຈະເປັນກັບທົ່ງໄຮ່ທົ່ງນາ ກະຮັບຊົມອີກເທື່ອໜຶ່ງ. ສຳລັບຄລິບນີ້ ສະບາຍດີ.